ບໍ່ແມ່ນຊ່າງດອກພໍ່ແມ່ພີ່ນ້ອງ ແຕ່ວ່າຕັ້ງໃຈເຮັດອອກມາໃຫ້ມັນດີທີ່ສຸດນັ້ນແຫຼະ ກໍຖືວ່າດີທີ່ສຸດຂອງພວກເຮົາແມ່ນສ່ຳນີ້ແຫຼະພໍ່ແມ່ພີ່ນ້ອງ. ໂດຍ ກໍຖືວ່າເປັນບົດຮຽນ ແລ້ວກໍເປັນປະສົບການອັນໜຶ່ງເນາະ. ແມ່ນ ຕໍ່ໄປກໍຂອບຄຸນເພິ່ນມາ ທີ່ນີ້ບໍ່ເນາະ. ຂອບຄຸນ ຂອບຄຸນເດີ ແມ່ວັດທະນາ ກັບພໍ່ນ້ອຍ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນ ລ່ຳໆລວຍໆ ສາທຸ. ເປັນແນະນຳ. ໂດຍ ແລ້ວກໍເລື່ອງລາວທີ່ເຮົາໄດ້ພົບພໍ້ກັນກັບທີມງານບ່າວບີ ກໍເປັນຍ້ອນບຸນຍ້ອນວາສະໜາເພິ່ນພີ່ນ້ອງ. ຖ້າບໍ່ມີບຸນກໍຊິບໍ່ໄດ້ພໍ້ກັນເນາະ. ແມ່ນແຫຼະ. ຊິເປັນນຳຜູ້ນີ້ກໍຈະບໍ່ແມ່ນເນາະ. ເປັນນຳຫົວໜ້ານີ້ແຫຼະ ຈະໄດ້ມາພໍ້ກັນ. ຖືວ່າເປັນເລື່ອງທີ່ດີໄດ໋ ພໍ່ແມ່ພີ່ນ້ອງ. ໂດຍ ເປັນເລື່ອງທີ່ດີ ດີວ່າໂຕ ບ່າວບີເພິ່ນກໍຖືວ່າແບບ ເປັນແບບເຟຣນລີນະ ພໍ່ແມ່ພີ່ນ້ອງ ແບບເຟຣນລີຫຼາຍ ແບບ ໂອ້ ໂດຍ ສຸດຍອດເລີຍ ແບບກັນເອງກັນເອງນະ ພໍ່ແມ່ພີ່ນ້ອງ. ຂອບອົກຂອບໃຈທີ່ຍັງໃຫ້ໂອກາດຄືກັນ ບ່າວບີກໍໃຫ້ໂອກາດທາງນີ້. ໂດຍ. ທາງນີ້ກໍສະແດງຝີມືໃຫ້ ແຕ່ວ່າກໍບໍ່ໄດ້ວ່າເກັ່ງປານໃດດອກ ພໍ່ແມ່ພີ່ນ້ອງ. ໂອ້ ແຕ່ວ່າກໍຊ່ອຍດ້ວຍຈິດດ້ວຍໃຈ ເນາະ. ໂດຍ ແຕ່ວ່າຈະໄດ້ມື້ນີ້ ພໍ່ແມ່ພີ່ນ້ອງ ທັກທາຍສະບາຍດີຕອນແລງຕອນເຢັນ. ສະບາຍດີ ສະບາຍດີຫົວໜ້າ. ເບິດເລີຍເດ້. ບໍ່ເປັນຫຍັງ ພໍດີເປັນຫວັດແດ່ໜ້ອຍໜຶ່ງ ພໍ່ແມ່ພີ່ນ້ອງ. ພໍດີແລ້ວ. ໂອເຄ ໂດຍ ສະບາຍດີ ສະຫວັດດີຄັບ ນ້ອງສາຍຟ້າ ຄົນຫຼໍ່ຄົນເດີມ ເພີ່ມເຕີມ ຫຼໍ່ຂຶ້ນກວ່າເກົ່າ. ມື້ນີ້ຕົ້ມໝີ່ໃຫ້ກິນ ເອີຍ ມື້ນີ້ ໄປ ໄປພີ່ນ້ອງ ກິນເຂົ້າຊ່ອຍກັນ ກິນເຂົ້ານຳກັນ. ຕົ້ມໝີ່ ກິນຕົ້ມໝີ່. ຂໍອະນຸຍາດ ຂໍອະນຸຍາດເດີ. ໂອ້ຍ ເປັນເຂີຍໃໝ່ກ່ອນບັດນີ້. ເປັນເຂີຍເດ້ເນາະ ບໍ່ກ້າເຂົ້າໄປເນາະ. ບໍ່ກ້າເຂົ້າແລ້ວ. ໂອ້ ແບບນີ້ມັນກໍຄັກແຫຼະ. ຮ້ອຍເນາະ. ແມ່ນ ຄືວ່າ ຖ້າວ່າເຮົາຕັ້ງໃຈເຮັດອັນນີ້ແບບບໍ່ພັກແລ້ວປະມານທິດໜຶ່ງເນາະ. ແມ່ນ. ແຕ່ວ່າອັນນີ້ແບບຄືແຫຼະ ອ້າຍເພິ່ນກໍມີວຽກເພິ່ນເນາະ ເລີຍວ່າຊ້າແດ່ໜ້ອຍໜຶ່ງ ກໍພໍດີແຫຼະເນາະ ພໍດີແລ້ວ ຝົນຕົກ ພໍດີຝົນຕົກ ອ້າວ ເລັ່ງໃຫ້ເພິ່ນເລີຍ ຢ້ານຝົນຕົກອີກຮອບສອງ. ແລ້ວເລີຍພີ່ນ້ອງ. ຕອນນັ້ນເປັນງານທົດລອງເນາະ ຕອນນີ້ປະຕິບັດຕົວຈິງເລີຍ ມາເລີຍເນາະ ສາຍຟ້າເນາະ. ຢ່າເວົ້າອີກ ຂໍລອງອີກ ຂໍລອງທາງຫຼັງຢູ່ບໍ່ນີ້. ໂອ້ຍ ວ່າຊິຜ່ານບໍ່? ໂດຍ. ບໍ່ຫ່ວງແລ້ວ ມີແຕ່ເຮົາໄມ້ສີ່ແປດອັດອີກກໍໄດ້. ແຕ່ພໍອອກມັນພາດດ້ານຂ້າງເດ້. ບໍ່ພາດ ບໍ່ພາດ. ຄືມື້ໃດກໍວ່າບໍ່ພາດ ມື້ໃດກໍນອນໄດ້ຕື່ນເພື່ອເບິ່ງວ່າມັນປຽກ. ມັນເຂົ້າທາງຫຼັງໃດ ມື້ໜ້າມັນເຂົ້າທາງຫຼັງ ມື້ໜ້າ ອ້າຍກໍຢູ່ເດ້ຕອນຝົນຕົກນີ້. ຢູ່ ບໍ່ຕ້ອງເຮົາໄປນອນແລ້ວເດ້. ໄປນອນມາຫຼືວ່າເຕັມຢູ່ນ້ຳເນາະ ບໍ່ມີອັນທາງຫຼັງເດ້. ຕັ້ງໄວ້ເລີຍ ມັນຮອດຍາມດຳນາ ຂາຍຂະໜົມ. ຂາຍຂະໜົມນີ້ໄດ້ ນີ້ ເຂົາເຈົ້າມາ ໂອ້ ເຈົ້າໄດ້ຂາຍເດ້ ຂາຍອັນຫຍັງ ກາເຟນົມເນາະ. ຂາຍກາເຟນົມ. ເຂົາເຈົ້າດຳນາ ອັນດຳນາມາເມື່ອຍໆນະ. ແມ່ນນະ ສາຍຟ້າ ຂາຍທາງຫຼັງເນາະ ກາເຟນົມເດີ. ຈະເຫັນຢູ່ບໍ່ຕາເວັນ? ເຫັນ. ວ້າ ມັນລົງລິບເລີຍ. ເບິດແລ້ວ ຕາເວັນເບິດແລ້ວ. ມັນຊິລົງເວັນປາຍໄມ້ແຫຼະ ມັນຊິອອກ 5-6 ໂມງແລ້ວ. ມັນຈັກໂມງແລ້ວວະ? 7 ໂມງແລ້ວວະ? ໂອ້ 5-6 ໂມງ 7 ໂມງ ດຽວໄດ້ດີ. 5 ໂມງແລ້ວ ບໍ່ແມ່ນ 6 ໂມງແລ້ວ. 6 ໂມງປາຍໆແລ້ວ. ໄວຫຼືວ່າ ຊິອາບນ້ຳຢູ່ບໍ່ມື້ນີ້? ເບິ່ງລົດໄປນຳ ເບິ່ງຕາເວັນຕົກດິນໄປນຳ. ບັນຍາກາດໄດ້ຊິເຫຼືອເກີນ. ແມ່ນ ຈາດເດ້ເນາະ. ແມ່ນ. ໂອ້ຍ ວ່າແລ້ວກະລູບປາກເລື້ອຍໆເດີ. ກັດບໍ່ມື້ນີ້? ມື້ນີ້ກ່ອນໄປ ຕອນແລງໄປ ມື້ອື່ນໄປ ເນາະ. ຄັນຖືກກໍຊິມາອີກໄດ໋ ຄັນບໍ່ມາສະແດງວ່າງຽບ. ຄັນບໍ່ຖືກສະແດງວ່າບໍ່ມາບໍ່? ເອີຍ ຊິໄດ້ເຫັນກັນຢູ່ບໍ່? ໃຫ້ເຕັມໆເດີ. ເບິ່ງທົ່ວແລ້ວເດ້ບັດນີ້ເນາະ. ທາງນັ້ນແລ້ວບັດນີ້ໜ້ອຍເນາະ. ສະບາຍເຕັມໆເນາະ. ວຽກທາງໜ້າກໍຫຼາຍເນາະ. ຖືວ່າບໍ່ໄດ້ຫຼາຍດອກ ມັນມີງານດຽວ ກໍເລີຍ ເອົາໄປມາກໍໄດ້. ແມ່ນ ໄປມາກໍໄດ້. ໂອ້ ແຕ່ວ່າ ເພິ່ນກໍມາຢ້ຽມເພິ່ນແດ່. ແມ່ນ ເຮົາກໍວ່າ ເ ຖ້າບໍ່ມີວຽກທາງນັ້ນກໍມາຢ້ຽມທາງນີ້. ແຕ່ວ່າແມ່ເພິ່ນ ອ້າວ ບໍ່ໄດ້ ມື້ນີ້ບໍ່ມີຫຍັງເດີ ກໍຊິມາທາງນີ້. ເຈົ້າໄປມາຫາສູ່ເຈົ້າ. ຄິດຮອດຄືເກົ່າຫັ້ນແຫຼະ ບໍ່ຮູ້ວ່າທາງນີ້ຊິຄິດຮອດຢູ່ບໍ່ເດ້. ຄັນຄິດຮອດແຫຼະ ຝາກວິດີໂອໄປຫາ. ໂທຫາ. ທຸກມື້ນີ້ສະບາຍແລ້ວ. ຂະໜາດຫ້າມຄົນກໍຍັງຄິດຮອດເລີຍພີ່ນ້ອງ ຜູ້ນັ່ງຂ້າງໆ ບໍ່ໄດ້ຄິດຮອດເລີຍ. ໂອ້ ຂ້ອຍຊິຍ່າງເລີຍ. ຢູ່ເປັນເດ້ ແຕ່ໃດມາ. ໂອ້ ຢູ່ເປັນແລ້ວ. ຢູ່ເປັນແລ້ວບັດນີ້. ແຕ່ກີ້ຢູ່ບໍ່ເປັນບໍ່? ເຂົາກໍສັ່ງມາຢູ່ນຳ ຢູ່ເປັນແລ້ວ. ມັນກໍສັ່ງມາຢູ່ນຳນີ້ກໍບໍ່ເປັນແລ້ວ ເຮົາກໍ ກໍຖືວ່າປິດຈັອບມື້ນີ້ເນາະ ຮຽບຮ້ອຍ. ແຊບອີ່ຫຼີເດ້. ເບິດແລ້ວ ແຊບ ອີ່ມແລ້ວ. ທັງໝໍ້ທັງຫຍັງ ພໍດີອີ່ມເລີຍ. ແຊບຫຼາຍເນາະ. ກໍຖືວ່າການຮ່ວມງານກັນຄັ້ງແລກໜ້ອຍເນາະ. ໂອ້ ກໍຖືວ່າຮູ້ສຶກດີໃຈຫຼາຍໆ ຖືວ່າມາເຈີພວກອ້າຍໆເນາະ. ຕອນແລກ ສຳລັບເຮືອນຄົວສາຍຟ້ານີ້ນະ ລົມກັບແມ່ເພິ່ນວ່າ ຖ້າເຫງົາຊື່ເນາະແມ່ເນາະ. ເນາະ. ແຕ່ພໍດີບັງເອີນມາເຈີອ້າຍໆເພິ່ນມາມື້ນັ້ນ ຖາມວ່າ ເຈົ້າເຮັດເປັນບໍ່ວະ ເປັນວະ ເອົາເປັນແລ້ວວະ. ພໍດີວ່າຊື້ເສົາຊື້ຫຍັງມາ ຕອນແລກກໍບໍ່ໄດ້ຄິດວ່າຊິເຮັດໃຫຍ່ປານນີ້ໄດ໋. ໂອ້ ເຮັດພໍບັງລົມເອົາຊື່ວະ. ບອກແມ່ວ່າ ແມ່ເອີຍ ວ່າປະມານລ້ານປາຍເດີວະ ບານປາຍເລີຍ. ເພາະວ່າໄລ່ໃສ່ຜັກກະຈານເນາະ. ໂດຍ ບໍ່ ຄວາມໝາຍວ່າຕອນແລກຫາຊິຂຸດເສົາພໍໄດ້ບັງລົມຊື່ນະ. ບໍ່ໄດ້ມີຫຍັງດອກ. ນີ້ກໍແບບມຸງຫຼັງຄາຫຍັງນ້ອຍໆແຫຼະ ບໍ່ໄດ້ຄິດວ່າຊິເຮັດປານນີ້. ໂດຍ ກໍເລີຍວ່າເຮັດໄປເຮັດມາ ແມ່ເພິ່ນກໍ ໂອ້ຍ ເຮັດເລີຍວ່າລູກ ເຮັດເລີຍ ເຮັດເລີຍວ່າ. ກໍເລີຍວ່າພໍດີ ກໍໂຊກດີໄດ້ທີ່ວ່າອ້າຍໆເພິ່ນກໍພໍດີມາໄດ້ຖືກເວລາເລີຍນະ. ໂດຍ. ເປັນຫຍັງບຸນເນາະ. ແມ່ນ. ບໍ່ນ້ອງແລະມາຫາເຮົາກ່ອນ. ແມ່ນບໍ່? ເປັນການຮ່ວມງານກັນ. ແມ່ນ ຄົນໜຶ່ງຈະມາຄົນດຽວຕອນແລກໆ. ກໍຖືວ່າເປັນການຮ່ວມງານກັນຄັ້ງແລກໜ້ອຍເນາະ. ໂດຍ. ກໍຖືວ່າຜົນອອກມາກໍ ໂອ້ ຄ່ອນຂ້າງວ່າດີເລີຍໄດ໋ ດີເລີຍແຫຼະສ່ຳນີ້. ຖືວ່າຜົນງານຂອງພວກເຮົາກໍ ພວກເຮົາກໍບໍ່ແມ່ນຊ່າງດອກພໍ່ແມ່ພີ່ນ້ອງ ແຕ່ວ່າຕັ້ງໃຈເຮັດອອກມາໃຫ້ມັນດີທີ່ສຸດນັ້ນແຫຼະ. ກໍຖືວ່າດີທີ່ສຸດຂອງພວກເຮົາແມ່ນສ່ຳນີ້ແຫຼະພໍ່ແມ່ພີ່ນ້ອງ. ໂດຍ. ກໍຖືວ່າເປັນບົດຮຽນ ແລ້ວກໍເປັນປະສົບການອັນໜຶ່ງເນາະ. ແມ່ນ. ທີ່ຕໍ່ໄປກໍຖ້າວ່າມີກໍຄືຊິແບບ ຄືຊິໄຄກວ່ານີ້ຢູ່ໄດ໋ເນາະ. ໂດຍ. ເພາະວ່າເຮົາກໍເຄີຍເຮັດ ຄັ້ງແລກນະ. ແມ່ນ ຄັ້ງແລກ ຫຼັກໆກໍຄືອ້າຍເພິ່ນສອງຄົນແຫຼະ ແລ້ວກໍບຸນທະວີນຳ ບຸນທະວີກໍຊ່ອຍກໍ່. ພັດມື້ແລ້ວ ພັດເພິ່ນບໍ່ຢູ່ເນາະ. ໂດຍ. ອີ່ມແລ້ວເນາະ. ໂອ້ຍ ແລ້ວເພິ່ນກໍມາຢາມເນາະ. ໂດຍ. ກໍຖືວ່າສຳລັບງົບເຮັດເຮືອນຄົວຂອງນ້ອງສາຍຟ້ານີ້ກໍມີແມ່ມັນທະນາກັບພໍ່ນ້ອຍເດີພໍ່ແມ່ພີ່ນ້ອງເດີ ເພິ່ນເຮັດຊ່ອຍຈົນເນີ້ຍ ຈົນແລ້ວ. ເຮືອນກໍຖືວ່າເພິ່ນກໍຊ່ອຍຫຼາຍໄດ໋ ກໍໄດ້ເບິ່ງຄລິບຂອງອ້າຍລີຕະຫຼອດ ກໍເພິ່ນໄດ້ຊ່ອຍ ຄືວ່າເພິ່ນຊ່ອຍສາຍຟ້ານີ້ສຸດໆເລີຍ ຄືວ່າຫຼາຍແຮງເລີຍໄດ໋ ຊື້ນັ້ນຊື້ນີ້ຕ່າງໆນັ້ນແຫຼະ. ກໍຖືວ່າແມ່ມັນທະນາກັບພໍ່ນ້ອຍເນາະ ພີ່ນ້ອງເນາະ ເພິ່ນກໍຊ່ອຍຈົນແລ້ວແຫຼະເນາະ. ກໍມີແຕ່ນ້ອງຂອບຄຸນເພິ່ນຫຼາຍໆເດີ ຄືວ່າເຮືອນຄົວກໍປິດຈັອບແລ້ວ ມື້ນີ້ຖືວ່າແລ້ວແຫຼະ ຍັງເຫຼືອແຕ່ເກັບລາຍລະອຽດເລັກໆນ້ອຍໆ ມີແຕ່ກໍ່ເຕົາ ແລ້ວກໍຫາຊັ້ນວາງຂຶ້ນໄປ ວາງຂອງຢູ່ຂອງກິນໜ້ອຍໆເນາະ ເຮັດໂຕະຕັ້ງອີ່ຫຍັງແຫຼະ. ໄປ ມາ ຂອບຄຸນເພິ່ນມາ. ທີ່ນີ້ບໍ່ເນາະ. ຂອບຄຸນ ຂອບຄຸນເດີ ແມ່ມັນທະນາກັບພໍ່ນ້ອຍ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນ ລ່ຳໆລວຍໆ ສາທຸ. ກໍຖືວ່າຮຽບຮ້ອຍແມ່ເອີຍ ຍັງເຫຼືອແຕ່ກໍ່ເຕົາໜ້ອຍໜຶ່ງ ກໍ່ເຕົາແລ້ວກໍເຮັດໂຕະໃຫ້ເພິ່ນເນາະ ເຮັດໂຕະພໍໄດ້ວາງໝາກພິກແປ້ງນົວແຫຼະເນາະ. ກໍຖືວ່າລູກພີ່ເອງກໍ ໂອ້ ຮູ້ສຶກດີໃຈຫຼາຍໄດ໋ ທີ່ວ່າໄດ້ເປັນສະພານບຸນໃຫ້ພໍ່ກັບແມ່ໃນຄັ້ງນີ້ເນາະ. ລູກເອງກໍຂໍໃຫ້ພໍ່ແມ່ຢູ່ດີມີແຮງ ສຸຂະພາບແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີພໍ່ເດີແມ່ເດີ ສົມຄວາມມຸ່ງມາດປາດຖະໜາ. ສິ່ງສຳຄັນກໍຄືສຸຂະພາບແຂງແຮງ ຢູ່ເປັນຮົ່ມໂພຮົ່ມໄຊຂອງລູກຕະຫຼອດໄປເດີ. ສາທຸ. ກໍຖືວ່າຮຽບຮ້ອຍເນາະ. ເຮົາໃຊ້ເວລາໃນການເຮັດປະມານ 3 ມື້ບໍ່? ຮອດບໍ່? ຮອດບໍ່? ໜ້າຈະ ປະມານນີ້ແຫຼະ ເພາະວ່າຢຸດໆເຊົາໆແດ່ເດ້. ເປັນທິດພຸ້ນເນາະ ຢຸດເນາະ ເພື່ອຊິມາເຮັດກັບ ເຮົາເປັນໄຂ້ກໍບໍ່ແມ່ນສີ່ຫ້າມື້ບໍ່? ເອີ ສອງສາມມື້ຈະເປັນໄຂ້ກໍ ບໍ່ໄດ້ມານະ ແລ້ວກໍຫຼັກໆແບບໄດ້ເຮັດປະມານທິດປາຍໆນີ້ເນາະ ລວມໆແບບຄະແນນວ່ານັບມື້ໃສ່ກັນນະ ກໍຖືວ່າໄວຢູ່. ຖາມວ່ານ້ອຍບໍ່ ແລ້ວກໍມັນກໍບໍ່ນ້ອຍໃດ໋ ສຳລັບສ່ຳນີ້ຫັ້ນນະ ໂອເຄເລີຍແຫຼະ ບ່າວບີວ່າ. ແລ້ວກໍຫຼາຍໆຄົນກໍວ່າຄືບໍ່ເຮັດໃນເຮືອນເລີຍວ່າຊັ້ນ ຍ້ອນວ່າຖ້າວ່າເຮັດໃນເຮືອນນີ້ຕ້ອງແບບເປັນຊ່າງມາດຕະຖານເດ້ ຈຶ່ງສາມາດເຮັດແບບໃນເຮືອນເລີຍນະ ຕ້ອງແບບເຮັດງາມໆເລີຍນະເນາະ. ແຕ່ຖາມວ່າສ່ຳນີ້ມັນກະຂີ້ເລ່ບໍ່ ມັນກະບໍ່ໄດ້ຂີ້ເລ່ເລີຍເດ້ ກໍຖືວ່າພໍໄປພໍມາຢູ່. ກໍຖືວ່າພວກເຮົາກະສູ້ສຸດໆເລີຍແຫຼະ. ທາງອ້າຍໆເພິ່ນກໍ ໂອ້ ແບບຕັ້ງໃຈມານອນເລີຍໄດ໋ ກໍຖືວ່າ ໂອ້ ສຸດຍອດເລີຍແຫຼະ ນັບຖືນ້ຳໃຈຂອງອ້າຍໆເພິ່ນທັງສອງເລີຍເນາະ. ກໍຖືວ່າເປັນການຮ່ວມງານກັນທີ່ແບບວ່າດີທີ່ສຸດ ແລະກໍໂຊກດີທີ່ສຸດ ທີ່ວ່າບັງເອີນ ເປັນເລື່ອງບັງເອີນແຮງໃດ໋. ພໍດີມື້ນະ ທາງແມ່ເພິ່ນຝາກເງິນມາເລີຍ ກໍເລີຍວ່າເຫັນອ້າຍໆເພິ່ນສອງຄົນ ພໍດີແລ້ວວ່າຖາມເພິ່ນເລີຍວ່າ ເຈົ້າເຮັດເປັນບໍ່ວ່າຊັ້ນ ພໍໄດ້ຢູ່ວ່າຊັ້ນ. ໂອ້ຍ ມັນເຂົ້າທາງນີ້ແລ້ວແຫຼະເນາະ. ເອີ ກໍເລີຍວ່າຕັດສິນໃຈເອົາໄປຊື້ເສົານັ້ນນີ້ມາເຮັດຂຶ້ນ. ໂອ້ ວ່າມັນບໍ່ໄດ້ນ້ອຍເດ້ວ່າບາດນີ້ ກໍຖືວ່າກໍໃຫຍ່ພໍສົມຄວນເນາະ. ມີແຕ່ ມັນຫຼັງດຽວນະ ມີແຕ່ອະນາຄົດພຸ້ນແຫຼະ ພວກເຮົາກໍຊ່ອຍໄດ້ສ່ຳນີ້ແຫຼະເນາະ ພໍ່ແມ່ພີ່ນ້ອງ. ມີແຕ່ຖ້າທາງພໍ່ແມ່ທາງນ້ອງເພິ່ນມາ ເພິ່ນຢາກຕໍ່ເຕີມແບບທີ່ຫຼາຍໆຄົນຄິດເຫັນມາ ກໍຖືວ່າອັນນ່າກໍເປັນເລື່ອງທີ່ດີໄດ໋ ຫຼາຍໆຄົນຄວາມຄິດເຫັນຫັ້ນນະ. ເພາະວ່າໜຶ່ງມາ ຖ້າວ່າເຮົາເຮັດຕິດກັບເຮືອນເລີຍ ກໍຊິສະດວກສະບາຍ ກາງຄ່ຳກາງຄືນ ຝົນຕົກອີ່ຫຍັງຫັ້ນແຫຼະ ກໍຖືວ່າຊິສະບາຍ. ແຕ່ວ່າອັນນີ້ດ້ວຍສີມືຂອງພວກເຮົາຍັງບໍ່ຮອດຂັ້ນນັ້ນ ຍັງບໍ່ຮອດຂັ້ນຕອນທີ່ວ່າຈະເກາະອອກມາໄດ້ແບບໃນເຮືອນເລີຍນະ ກໍຖືວ່າແຍກອອກມາເຮັດແບບນີ້ຫັ້ນນະ. ເພາະວ່າຖ້າວ່າເຮົາໄປເຮັດນະ ຢ້ານມັນຊິຂີ້ຮ້າຍເຮືອນນ້ອງເພິ່ນ ເພາະວ່າເຮືອນງາມແລ້ວເດ້. ໂອ້ ເຮືອນຄົວຄືຂີ້ຮ້າຍແທ້ວ່າຊັ້ນ. ເພິ່ນສ້າງທີ່ ແມ່ນ ໃຫ້ຕ້ອງສ້າງທີ່ວ່າເພິ່ນເປັນອີ່ຫຼີ. ແຕ່ວ່າສ່ຳນີ້ກໍໂອເຄແລ້ວເຮົາວ່າ ບໍ່ໄດ້ໃຊ້ເນາະ. ແມ່ນ ຫຼົບຝົນເນາະ ສາຍຟ້າເນາະ. ແມ່ນ ກໍດີກ່ອນບໍ່ມີແລ້ວຫວາ ໄປຫາລີ້ໃນຂ້າງຫ້ອງນ້ຳມາເບິ່ງແມ່ ໃຜທີ່ວ່າເບິ່ງຄລິບກ່ອນໆຫັ້ນນະ ໄປລີ້ໃນຫ້ອງນ້ຳ ແລ້ວກໍຍ້າຍໄປຕູບ ກໍຢ້ານໄຟໄໝ້ຕູບແລ້ວບາດນີ້. ກໍເລີຍວ່າແມ່ເພິ່ນເຫັນກໍເລີຍວ່າ ໂອ້ ບໍ່ໄດ້ ບໍ່ໄດ້ວ່າລູກ ຊ່ອຍແດ່ເດີ ວ່າເຮັດເຮືອນຄົວໃຫ້ທາງນ້ອງເພິ່ນແດ່. ອັນນີ້ຈະເບິ່ງຕາເວັນ ຕົກແລ້ວ ເພື່ອນນັ່ງລົມກັນກ່ອນ ເລົ່າສະຕໍຣີເຮືອນຄົວກ່ອນ. ກໍຖືວ່າອອກມາປະມານນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ກໍຖືວ່າພໍ່ກັບແມ່ເພິ່ນກໍຊ່ອຍສຸດເລີຍເນາະ. ເຮົາກໍຍັງອັນນັ້ນ ບອກກັບລາວວ່າລ້ານປາຍເດີແມ່ວ່າຊັ້ນ. ກໍຖືວ່າປິດຈັອບແລ້ວບາດນີ້. ໂອເຄ ພໍ່ແມ່ພີ່ນ້ອງ ມື້ນີ້ນອນນີ້ເນາະ. ນອນເບິດ ນອນເບິດບໍ່? ອໍ ອ້າຍບີໄປຊື້ຂອງຢູ່ຂອງກິນມາເດ້ ມື້ອື່ນຢູ່ນີ້ມັນບໍ່ມີຂາຍ ເດ້ຂອງກິນນະ. ໂອ້ ມັນບໍ່ພໍເນາະ ມື້ອື່ນອີກເນາະ. ພໍ ກໍຖືວ່າມັນຍັງບໍ່ໄດ້ກິນ. ສຳລັບເຮືອນຄົວກໍຖືວ່າປິດຈັອບໄປແລ້ວ ພໍ່ແມ່ພີ່ນ້ອງ. ກໍຖືວ່າປະມານນີ້ແລ້ວ ນີ້ແຫຼະເນາະ ເລື່ອງລາວຂອງເຮືອນຄົວ. ເຈົ້າວ່າບໍ່ມີຂອງກິນ ເຈົ້າກໍໄປຊື້ຢູ່ຕະຫຼາດ. ບໍ່ແຊບນະ ບໍ່ແຊບຄືຢູ່ເຊໂນ. ບໍ່ໄດ້ ເອີ ຕ້ອງນອນ ເຈົ້າຈັ່ງບໍ່ໄດ້ໄປເຊໂນ. ໂອເຄ ກໍຖືວ່າປະມານນີ້ແຫຼະເນາະ ຈົບພາລະກິດຂອງພວກເຮົາ. ຕໍ່ໄປກໍ ບ່າວບີກໍວ່າຢາກຂຶ້ນໄປທາງເຊໂປນເນາະ ຢາກໄປເປີດຫາປະສົບການໃໝ່ໆ. ຖາມວ່າໄປດົນບໍ່ ກໍເບິ່ງ ຖ້າວ່າວຽກເຂົ້າຢູ່ນັ້ນ ກໍຖືວ່າຊິຢູ່ໄດ້ຢູ່ດົນຢູ່ ແຕ່ຖ້າວ່າບໍ່ມີວຽກກໍຂຶ້ນໄປຫຼິ້ນຊື່ ແບບໄປຫາສິ່ງໃໝ່ໆ. ແມ່ນ ເພາະວ່າເຮົາຢູ່ນີ້ກໍດົນເຕີບແລ້ວເດ້. ກໍຖືວ່າທາງສາຍຟ້ານີ້ກໍມີຄົບເບິດແລ້ວບໍ່? ກໍໜ້າຈະຄົບເບິດແຫຼະ ທີ່ຂາດເຫຼືອກໍຍັງເຫຼືອແຕ່ໄຟຟ້ານັ້ນແຫຼະເນາະ ພໍ່ແມ່ພີ່ນ້ອງເນາະ ໄຟຟ້າ. ແຕ່ວ່າຕອນນີ້ກໍມີໄຟສຳຮອງແລ້ວ ມີໄຟໂຊລາເຊວ. ແຕ່ວ່າຖ້າວ່າຢາກໃຫ້ຄົບອີ່ຫຼີກໍຄືໄດ້ໄຟຟ້ານີ້ ກໍຖືວ່າຈົບບໍລິບູນ ເປັນເຮືອນຫຼັງໜຶ່ງທີ່ແບບວ່າອອກມາແບບສົມບູນແບບທີ່ສຸດເລີຍ. ຕອນນີ້ຍັງ ສິ່ງທີ່ຍັງຂາດຫາຍກໍຄືເລື່ອງໄຟເນາະ. ນຳທາງບ່າວບີເອງກໍ ຕອນນີ້ກໍຫາກໍມີມາ 1,800 ບາດເດີ ພໍ່ແມ່ພີ່ນ້ອງເດີ ແຈ້ງໃຫ້ທຸກຄົນໄດ້ຮູ້ນຳກັນເນາະ 1,800 ບາດ. ນຳບ່າວພັດໄຊເນາະ ບ່າວພັດໄຊມີໝື່ນປາຍໆ ແລ້ວກໍນຳໃຜອີກລະ? ບໍ່ມີ ມີແຕ່ ບໍ່ມີເນາະ. ຫຼັກໆກໍມີແຕ່ສອງຄົນນີ້ແຫຼະເນາະ ພໍ່ແມ່ພີ່ນ້ອງ ເພາະວ່າທາງທີມງານເພິ່ນກໍບໍ່ໄດ້ສູບເຂົ້າມານີ້ເດ້. ກໍຖືວ່າຈັ່ງໃດກໍ ຖ້າວ່າໃຜຢາກຊ່ອຍທາງນ້ອງເພິ່ນເນາະ ຄົນລະ 100 200 ກໍບໍ່ວ່າກັນ ຫຼາຍໆຄົນໂຮມກັນເນາະ ກໍຄືວ່າຍັງບໍ່ໄດ້ເຄິ່ງເລີຍເດ້. ຄ່າໄຟຄືວ່າ 40,000 ປາຍໆ ເລີຍເນາະ. ປະມານ 43,000 ບໍ່ ປະມານນີ້ແຫຼະ. ຕອນນີ້ກະນຳບ່າວຟ້າໃສໝື່ນປາຍ ບ່າວບີພັນປາຍ ຍັງບໍ່ຮອດ 20,000 ຍັງບໍ່ຮອດເຄິ່ງທາງຊ້ຳນະ. ເຄິ່ງທາງເຮົາແມ່ນ 20,000 ແຕ່ວ່າຕອນນີ້ຫາກະໄດ້ເງິນໝື່ນປາຍໆ. ໂອເຄ ກະຖືວ່າຮູ້ສຶກແຮັບປີ້ຫຼາຍເດີ ອ້າຍເດີ. ໂອ້ ດີໃຈທີ່ວ່າໄດ້ພໍ້ອ້າຍສອງຄົນເດີ. ໂດຍ ເປັນການຮ່ວມງານຂອງພວກເຮົາທີ່ວ່າດີທີ່ສຸດເລີຍພໍ່ແມ່ພີ່ນ້ອງ. ກະຖືວ່າບາດນີ້ກະຢ້ານດົນຢູ່ ເພື່ອຊິໄດ້ພໍ້ກັນເນາະ. ກະຄືຊິໄດ້ພໍ້ກັນອີກຢູ່ດອກ ເພາະວ່າເຮົາກະເຮັດສາຍນີ້ດຽວກັນເດ້. ຈະໄປມາຫາສູ່ກັນ ຮັກແພງອ້າຍເດີ. ກະຖືວ່າຮຽບຮ້ອຍເນາະ ບາດນີ້ເນາະ. ກັບໄປພຸ້ນແຫຼະເນາະ ພາລະກິດທາງບ້ານ ສູ້ພາລະກິດທາງນັ້ນອີກ. ໂດຍ ແລ້ວກະມາຫາເພິ່ນອີກ. ໄປໆ ມາໆ ໄປມາຫາສູ່ກັນຢູ່ເນາະ. ໂດຍ ແຕ່ວ່າຖ້າວ່າຊິມາແບບເລື້ອຍໆ ກະຄືຊິດົນຢູ່ໜ້ອຍເນາະ ເພາະວ່າວຽກເຮົາກະເບິດເດ້ ຢູ່ນີ້ເດ້ ວຽກເຮົາເບິດແລ້ວ. ໂອເຄ ມາ ກະຖືວ່າປະມານນີ້ເດີພໍ່ແມ່ພີ່ນ້ອງເດີ. ສຳລັບຄລິບນີ້ກະມາເລົ່າເລື່ອງໃຫ້ຕ່າງໆເລີຍເນາະ ໃຫ້ພໍ່ແມ່ພີ່ນ້ອງໄດ້ຮູ້ນຳກັນເນາະ ວ່າເຮືອນຄົວຫຼັງນີ້ແມ່ນແມ່ນທາງໃດ ຜູ້ໃດເປັນຄົນຊົດຊ່ອຍທາງນ້ອງເພິ່ນເນາະ ແລ້ວກະເລື່ອງຄ່າຟືນຄ່າໄຟ ແລ້ວກະສຕໍຣີທີ່ວ່າມາເຈີກັນເນາະ ກະຖືວ່າໂອເຄເນາະ. ປະມານນີ້ແຫຼະເນາະ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ກະຊິໄດ້ລ່ຳລາກ່ອນເດີ ທາງບ່າວບີກະຊິໄດ້ເດີນທາງກັບກ່ອນ ເພາະວ່າຕອນນີ້ກະຖືວ່າເປັນເວລາຄ່ຳພໍສົມຄວນແລ້ວ. ເອົາ ພໍ່ແມ່ພີ່ນ້ອງເອີຍ ຂອບຄຸນຫຼາຍໆທຸກຄົນທີ່ວ່າເຂົ້າມາໃຫ້ກຳລັງໃຈພວກເຮົາໂດຍຕະຫຼອດມາເດີ ທຸກຄົນເລີຍທີ່ວ່າມາເບິ່ງຄລິບເນາະ ທັງອ້າຍປາງ ອ້າຍນົງ ແລ້ວກະທັງຄລິບຂອງລູກບີເອງເດີ. ກະຂໍໃຫ້ພໍ່ແມ່ພີ່ນ້ອງທຸກຄົນຢູ່ດີມີແຮງ ສຸຂະພາບເຂັ້ມແຂງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ເອົາ ເຮັງໆ ລວຍໆ ເບິດທຸກຜູ້ທຸກຄົນ. ເອົາ ສຳລັບຄລິບນີ້ລ່ຳລາເດີ. ສະບາຍດີ ສະບາຍດີ ບາຍບາຍ ສະບາຍດີໝົດທຸກຊ່ອງ. ໂດຍ ບາຍບາຍ. ເອົາໄມ້ໃຫ້ເລີຍລະ ປິດໃຫ້ແດ່. ເອີບ ເອົາ ມືກ້ອງຕົວຈິ້ວ ໄດ້ບໍ່? ກຶບ ໂອເຄ ລືມ ລືມ. ເອົາ ໄປພີ່ນ້ອງ ຕອນນີ້ກະໄດ້ກິນເຂົ້າກິນນ້ຳເສັດຮຽບຮ້ອຍ. ໂດຍ ມື້ນີ້ກະຖືວ່າເປັນມື້ສຸດທ້າຍ ຫຼື ມື້ອື່ນເປັນມື້ສຸດທ້າຍ ຄ່ຳຄືນ ຄ່ຳຄືນສຸດທ້າຍເນາະ ຄ່ຳຄືນສຸດທ້າຍ. ມື້ອື່ນກະເປັນວັນໃໝ່ ໃຫ້ພີ່ນ້ອງອາດຈະອຳລາກັນອີກເທື່ອໜຶ່ງ. ແຕ່ມື້ນີ້ອາດຈະອຳລາກັນອີກເທື່ອໜຶ່ງ ພີ່ນ້ອງ. ໃນການເຮັດເຮືອນຄົວເຮົາກະໃຊ້ເວລາກະຫຼາຍພໍສົມຄວນເນາະ. ໂດຍ ເພາະວ່າເຮົາກະບໍ່ແມ່ນມືອາຊີບ ກະຄ່ອຍເຮັດຄ່ອຍໄປ ແລ້ວກະປັບປຸງໄປນຳ ຕົວໃດທີ່ມັນບໍ່ເໝາະເໝາະສົມ ກະແກ້ໄຂຕາມ FC ເພິ່ນບອກ ຕາມພໍ່ແມ່ພີ່ນ້ອງເພິ່ນແນະນຳ. ໂດຍ ແລ້ວກະເລື່ອງລາວທີ່ເຮົາໄດ້ພົບພໍ້ກັນກັບທີມງານບ່າວບີ ກະເປັນຍ້ອນບຸນຍ້ອນວາສະໜາ ເພື່ອນພີ່ນ້ອງ. ຖ້າບໍ່ມີບຸນກະຄືຊິບໍ່ໄດ້ພໍ້ກັນເນາະ. ແມ່ນແຫຼະ. ຈະເປັນນຳຜູ້ນີ້ກະຈະບໍ່ແມ່ນເນາະ. ເປັນນຳຫົວໜ້ານີ້ແຫຼະ ຈະໄດ້ມາພໍ້ກັນ. ຖືວ່າເປັນເລື່ອງທີ່ດີໄດ໋ ພີ່ນ້ອງ. ໂດຍ ເປັນເລື່ອງທີ່ດີ ເດ້ວ່າໂຕ ບ່າວບີເພິ່ນກະຖືວ່າແບບ ເປັນແບບເຟຣນລີນະ ໄປພີ່ນ້ອງ ແບບເຟຣນລີຫຼາຍ ແບບ ໂອ້ ໂດຍ ສຸດຍອດເລີຍ ແບບກັນເອງກັນເອງນະ ໄປພີ່ນ້ອງ. ຂອບອົກຂອບໃຈທີ່ຍັງໃຫ້ໂອກາດຄືກັນ ບ່າວບີກະໃຫ້ໂອກາດທາງນີ້. ໂດຍ ທາງນີ້ກະສະແດງຝີມືໃຫ້ ແຕ່ວ່າກະບໍ່ໄດ້ວ່າເກັ່ງປານໃດດອກ ພີ່ນ້ອງ ແຕ່ວ່າກະຊ່ອຍດ້ວຍຈິດດ້ວຍໃຈ ໃນເລື່ອງເລີຍເດ້. ໂດຍ ແຕ່ວ່າຈະໄດ້ມື້ນີ້ກະຂອບອົກຂອບໃຈບ່າວບີ ແລະກະນ້ອງສາຍຟ້າ ທີ່ໃຫ້ພົບປະຫາລື ແລະກະໄດ້ພົບເຫັນກັນນັ້ນແຫຼະ. ຖ້າບໍ່ມີເພິ່ນກະຊິບໍ່ມີພວກເຮົາເນາະ. ແມ່ນ ບໍ່ໄດ້ເຫັນກັນແຫຼະ ກະບໍ່ໄດ້ເຫັນກັນ ກະຍ້ອນນ້ອງສາຍຟ້ານີ້ແຫຼະ ພີ່ນ້ອງ. ໂດຍ ແລະຂອບອົກຂອບໃຈພໍ່ແມ່ພີ່ນ້ອງ ໂດຍ ປ້າລຸງ ທີ່ຊັບພອດ ແລະໃຫ້ກຳລັງໃຈມາໂດຍຕະຫຼອດ ບໍ່ວ່າຈະເປັນບ່າວບີ ບ່າວບາງ ບ່າວນົງ. ໂດຍ ທຸກຄົນກະໃຫ້ກຳລັງໃຈທຸກຄົນ ໃຫ້ພີ່ນ້ອງ. ບ່າວນົງກໍຂອບອົກຂອບໃຈ ຂໍໃຫ້ທຸກຄົນຢູ່ດີມີແຮງເດີ. ໂດຍ ເຈັບຢ່າໄດ້ໄຂ້ຢ່າມີ ສຸຂະພາບແຂງແຮງ ເຮັດຫຍັງກະໃຫ້ຈະເລີນຈະເລີນ ເຮັງໆ ປັງໆ ລ່ຳລວຍ ຢ່າເຈັບຢ່າຈົນເດີ ພໍ່ແມ່ພີ່ນ້ອງ. ເອົາ ຂອບພະຄຸນຄັບ ຂອບອົກຂອບໃຈ. ໂດຍ.